ຮຽບຮ້ອຍ ບາດທີນີ້ ພີ່ນ້ອງເອີຍເນາະ. ເປີດພາບມາອີກ ບັດນີ້ກະທາງຊ່າງເຮົາກຳລັງດຳເນີນການ ພີ່ນ້ອງເອີຍເນາະ ຕອກ ກຳລັງຊິຕຽມມຸງຫຼັງຄາຫັ້ນແຫຼະ ພີ່ນ້ອງເອີຍເນາະ. ເຮືອ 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 ເຮືອແລ້ວ ນີ້ເຮືອໜຶ່ງ ເຮືອໜຶ່ງ ນີ້ລະຄັນໄດ. ແມ່ນຫຍັງລະບັດນີ້? ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ສະບາຍດີນ້ອງເດັ່ນ. ບໍ່ໄດ້ບອກບ່າວນົງວາງຢາ ອັນມື້ຄືນນີ້ລົງ ໄປໄດ້ ຂອບມັນ ນານ ສ້າງ ເອົາຕົວນີ້ໄດ້ຕິອ້າຍ? ບໍ່ໄດ້ ຂອບຕົວນີ້ກໍໄດ້ຕິ ເຮົາກໍຢູ່ເອົາ. ບໍ່ແມ່ນ ຂອບອັນນັ້ນເດ້ ນັ້ນແຫຼະ ຂອບລົບ ລົບຂາພັດລົມທາງຫຼັງນີ້ບໍ ທາງນີ້ບໍ? ແມ່ນ. ເອົາຕົວນີ້ບໍ່ໄດ້ບໍ? ບໍ່ ອັນນັ້ນນະ ຂອບສັງກະສີໄດ໋. ແມ່ນ. ຄັນວ່ານັ້ນນະ ເຮົາລີດ ມັນຊື້ເປັນກ້ອນນີ້ມາໃຫ້ ແຕ່ມັນບໍ່ຄືຂອງມັນເອງ ຂອງມັນເອງມັນຢຽບ. ແມ່ນ ມັນຢຽບເລີຍ. ເຮົາໃຊ້ລົດຈັກກໍໄດ້ ໄດ້. ຂອບສັງກະສີບໍ່? ໂດຍ. ມີບໍ່ຕົວຢ່າງນຳນີ້? ອ້າຍລາວລືມຈົດໃຫ້ຕິ. ອັນເດ້ ອັນເດ້ ຈະໄປເບິ່ງພຸ້ນ ເຮືອນຕົວພຸ້ນ ຕ້ອງໄປເບິ່ງເຮືອນຊ່າງລາວ. ບໍ່ ຫາກຈັກຢູ່ດອກ ຈັກຢູ່ດອກ. ແຕ່ຊ່າງລືມຈົດໃຫ້ຕິ. ລືມຈົດ ບາດນີ້ບ່າວນົງກໍບໍ່ຮູ້ ພີ່ນ້ອງເອີຍ ເພາະວ່າບໍ່ເຄີຍເຮັດເຮືອນກັນ. ເພາະວ່າບ່າວນົງເພິ່ນໄປສັ່ງສັງກະສີແຕ່ເຊົ້າ ພີ່ນ້ອງເອີຍ. ໂດຍ ກະຢ່າແຫຼະ ມີແຕ່ຊິໃສ່ລົດຈັກເອົາ ບ່າວນົງໃສ່ລົດຈັກບໍ່ຍາກ. ບືນກໍໄດ້ ມື້ອື່ນ ບືນໃສ່ລົດຂ້ອຍມາກໍໄດ້ ແກ່ມານຳກັນ. ເນາະ ກໍຍັງຊິມາຢູ່. ກໍສ່ຳໜຶ່ງແມ່ນ. ກໍບໍ່ໄດ້ໃຫຍ່ນະ ກໍມັດໃສ່ຫຼັງລົດຂ້ອຍມາກໍໄດ້. ໂດຍ. ບໍ່ມີບັນຫາຕົວນັ້ນ ຫຼືວ່າຄັນນັ້ນກະ ອັນຊ່ວງແລງກໍແລ່ນໄປຊື້ກໍໄດ້ ລາວຊິມຸງຕອນໃດຊະ? ບືນພຸ້ນ ທັນຢູ່ດອກ ບໍ່ໄດ້ຟ້າວ. ໂດຍ ໂດຍ. ມາດີແລ້ວບໍ່ເຈັບເດີ. ໃຊ້ອັນນັ້ນສັງກະສີນະ ອັນນີ້ດ້ວຍຮະ ໄດ້ສີໄດ້ມາ ສີຕາມໄມ້ເສືອລາເລີຍ ມັນຈັ່ງງາມ. ງາມບໍ່? ໂອເຄ ງາມ ງາມ ງາມ. ເດີມ ພີ່ ກໍຕ້ອງຖາມເຈົ້າຂອງເຮືອນນຳນີ້ແຫຼະວ່າ ທັງສອງກ້ຳສອງຝ່າຍ. ຈັ່ງຄັກເນາະ. ຖາມຄົນ ເພິ່ນວ່າຖາມ ບາຍດີເດີນ້ອງເດີມເດີ. ໂອ້ ມັນກໍເບິດນຳອາລູຊິງນີ້ແຫຼະ. ສ່ຳກັນຕິ ແບບເຈົ້າຂອງເຮືອນນ້ອຍໆຕິ. ໂດຍ. ຕາດຽວ ສີດຽວກັນບໍ່? ໂດຍ. ສີດຽວກັນພ້ອມໄດ້ຫະ. ອັນນີ້ນີ້ຄືເຈົ້າເລືອກເອງ ເລືອກມາໃຫ້ເອງບໍ່? ນ້ອງວ່າແນວໃດກໍໄດ້ ໄດ້ໝົດ. ນ້ອງເດີມວ່າຈັ່ງໃດກໍໄດ້. ງາມບໍ່ລະ? ເຈົ້າກໍໂອເຄບໍ່? ຕໍ່ໄປຈະຕ້ອງໄດ້ມາຢູ່ນີ້ແຫຼະ ເຮືອນສີຊານະ. ຖ້າເບິ່ງ ຖ້າເບິ່ງ. ເບິດເທົ່າໃດນີ້ບ່າວນົງ? ໝົດນີ້ 5 ລ້ານ 8 ແສນ ກັບອັນນີ້ບໍ່ ຫຼືວ່າບໍ່? ບໍ່ ນັ້ນຕ່າງຫາກ. ຕ່າງບໍ່? ໂດຍ ມີແຕ່ 5 ລ້ານ 8 ແສນ 5 ລ້ານ 8 ແສນ 5 ລ້ານ 4 ແສນ 5 ລ້ານ 4 ແສນ 13 ພັນ 5 ລ້ານ 4 ແສນ 13 ພັນ. ໂດຍ ເກືອບ ຄ່າລົດເພິ່ນເດ້ ຄ່ານ້ຳມັນ ເພິ່ນວ່າຄ່າຂົນສົ່ງແສນໜຶ່ງ ເກືອບໆ 5 ລ້ານ 3 ແສນ 10 ຄືເພິ່ນວ່າ ເກືອບໆ 300 ດອນເລີຍເນາະ. ໂດຍ. 200 ກວ່າ 200 ກວ່າດອນ ພີ່ນ້ອງ ຫຼືວ່າປະມານ 6 7 ພັນບໍ່? ໄດ້ບໍ່ 7 ພັນ? ສາມຫົກ 18 ສາມ ໄດ້ບໍ່ 7 ພັນ? ຫ້າ ຮະ? ເພາະວ່າຊິໄດ້ຈື່ໄວ້ແຕ່ລະເຂດຫັ້ນນະ ພີ່ນ້ອງ ວ່າປະມານໃດ. ຫ້າ ສັງກະສີນີ້ 7 7 6 7 42 8 8 ພັນບໍ່? ແປດ 5 ລ້ານໄດ໋ເນາະ. 8 6954 ແມ່ນແຫຼະ. 9000 9000 9000 8000 ກວ່າແຫຼະ. 9000 ຕີ 9000 ຊະ 9000 ພີ່ນ້ອງເອີຍ. 9654 ແມ່ນແຫຼະ 5 ລ້ານ 4 9000 ບາດເນາະ. ກໍຖືວ່າໂອເຄ ທຳມະດາ ພໍໄປພໍມາຢູ່. ແລ້ວບັດນີ້ຍັງຕົວແຜ່ນລົບເພິ່ນບັດນີ້ ແຜ່ນລົບຕົວນີ້ນະ. ອ້າຍຊ່າງເພິ່ນບອກບໍ່ໄດ້ຈົດ. ກໍບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວເຮົາຈັ່ງໄປຊື້ເອົາ. ກໍບໍ່ໃກ້ພີ່ນ້ອງເນາະ. ລົດ ແຕ່ວ່າບໍ່ດີເພິ່ນສົ່ງໄປມາ. ແຕ່ລົດຂ້ອຍມາກໍໄດ້ ບໍ່ມີບັນຫາ ຍັງບໍ່ໄດ້ ຍາວສ່ຳນີ້ຊີ້ນະ. ແລ້ວກໍ ຈະໄດ້ໃຫ້ອ້າຍເພິ່ນຈົດ. ເປີດທ້າຍເອົາ ໄປຢູ່ໂຮມ ໄປນັ່ງຢູ່ໂຮມນຳກັນພຸ້ນປະ. ພີ່ຢູ່ໂຮມເພື່ອນນ້ອງເດືອນ ພີ່ຟັງພີ່ກໍໄດ້. ອັນນັ້ນເດ້ ເພິ່ນກິນເອັມຮ້ອຍແລ້ວບໍ່? ບໍ່ ໃຫ້ນ້ອງເດັ່ນໄປຊື້ກໍໄດ້. ອັນນີ້ ນ້ອງເດັ່ນ ບໍ່ ເອົາເງິນ. ຮະ? ເງິນແບບໃດ? ເອົາເງິນຕົວເອງແຫຼະ. ເງິນໃຜ? ເງິນຂ້ອຍເອງແຫຼະ. ເງິນເຈົ້າເອງບໍ່? ເງິນຂ້ອຍກໍໄດ້ ເອົາ ຂ້ອຍລ້ຽງຊ່າງ ຄັນບໍ່ເປັນຫຍັງ. ຈັກຄົນຫາຊ່າງເຮົາຫາ? ຫ້າ ຫ້າຄົນກໍພໍດີແລ້ວ ເອົາຫ້າຂວດເອົາ. ນ້ອງເດັ່ນ ໄປຊື້ອັນນັ້ນມານີ້ ຂອບໃຈ ໄປຊື້ເອັມຮ້ອຍມາສູ່ກິນແດ່ເດີ. ພີ່ນ້ອງເອີຍ ມີສາຍເຢັນ. ເອົາຕົວແຊ່ເຢັນຫັ້ນແຫຼະ ເຫັນບໍ່? ຕົວແຊ່ຮ້ອນ ຕົວແຊ່ຮ້ອນ. ເພິ່ນເຮັດງານເມື່ອຍເດ້ພີ່ນ້ອງເອີຍເນາະ. ຮ້ອນຂະໜາດໃດ ຮ້ອນ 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 ສຸດຕິ່ງ ສຸດຕິ່ງ. ພີ່ນ້ອງຂຶ້ນເບິ່ງ ຊົມວິວ ເປັນຮູບເປັນຮ່າງເບິດ. ຂຶ້ນບໍ່? ຈັກໜ້ອຍ. ໂອ້ ບໍ່ໄຫວດອກ. ຂຶ້ນເບິ່ງກ່ອນ ເບິ່ງວິວຊື່. ຂຶ້ນໄດ້ບໍ່? ໄດ້. ອ້າຍເຄີຍຂຶ້ນ. ອ້າຍນີ້ບໍ່? ດີນະ. ວ່າລາວເວົ້າອີ່ຫຼີໄດ໋ດຽວນີ້. ອີ່ຫຼີໄດ້ຢູ່. ບໍ່ແມ່ນວ່າອ້າຍນົງເດ້. ໂອ້ ຢ້ານໄດ໋ຂ້ອຍ ຂຶ້ນໄປບາດໜຶ່ງເພື່ອນຢຸດໂດດເລີຍ. ອັນນີ້ເພິ່ນຕີແລ້ວບໍ່? ນີ້ເຮັດຮຽບຮ້ອຍແລ້ວບໍ່? ງາມເດ້ບັດນີ້. ຍັງຊື້ເຍອະ. ໂອ້ ຈັກໜ້ອຍກໍແປງອີກນີ້ ແປງມັນແໜ້ນ. ເທ່ມັນ ມີແຕ່ຊິຂົນດິນນີ້ແຫຼະ ມີງົບ ເອົາດິນນີ້ປະມານສອງຄັນລົດພໍດີ. ຄັນຫາດິນຫາໃຊ້ໄດ້ ນ້ອງເດີມໄດ້ຢູ່ບໍ່? ຄັນຫານີ້ ຮູ້ມີຢູ່ບໍ່? ຫາຊິຂຸດດິນນີ້ນະ ແຖວບ້ານເຮົາມີ ແຕ່ວ່າມັນໄກ. ຄັນໄປເອົາຢູ່ຫັ້ນ ແຮ່ງຊິຫຼຸບລົງບໍ່? ໂອ້ຍ ບໍ່ ໄປເອົາຢູ່ດິນນ້ອງເດີມຢູ່ຕາຢືນຫັ້ນ. ຢູ່ລຸ່ມພຸ້ນບໍ່? ຕາຢືນ ຢູ່ໃສຕາຢືນ? ບ້ານນັ້ນ ບ້ານຄອຍ. ໂດຍ. ໄປເອົາຢູ່ຫັ້ນ ເອົາຫຍັງ? ເອົາດິນ ເອົາລົດ ເອົາຫຍັງໄປເອົາ? ລົດບໍ່ມີ. ໂອ້ ເຂົາບໍ່ໃສ່ຕຸກຕອກແລ້ວ ເຂົາໃສ່ລົດດາມເລີຍ. ເດ້ນີ້ລົດໃຜໃສ່ຕົວນີ້? ໂອ້ ໃສ່ລົດຕອກກໍໄດ້. ຈ້າງເອົາ ຈ້າງເອົາ. ລົດດາມມັນກໍ ສອງຄັນ ເຂົາບໍ່ມາເນາະ. ສອງສາມຄັນກໍບໍ່ມາດອກ. ລົດບໍ່ ເພິ່ນແມັກໂຄເພິ່ນຈົກອັນນັ້ນບໍ່? ແມ່ນ. ມັນຕ້ອງຖືກຈັງຫວະເຂົາເຈົ້າຈົກໜອງອີກໄດ໋ ຈັ່ງຊິໄດ້ອີກ. ແມ່ນ. ຄັນເຮົາໄປເອົາສອງຄັນນີ້ບໍ່ໄດ້. ແມ່ນໆ ໂອ້ ພີ່ນ້ອງ ກໍບໍ່ເປັນຫຍັງດອກ. ເອົາ ລົດຕຸກຕອກກໍໄດ້. ເຮົາມີເຮົາຈັ່ງໃສ່. ເງິນກໍບໍ່ມີອະ. ມັນໄດ້ສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ໄມ້ນະ ເຈົ້າຍັງບໍ່ໄດ້ຊື້ມາເພີ່ມບໍ່? ບໍ່ ເພິ່ນວ່າພໍໄດ້ ມີແຕ່ສັ່ງແຫຼະ. ພໍເລີຍບໍ່? ໂດຍ ສັ່ງໄມ້ຕົງຊື່ໆເດ້. ໄມ້ລູກຕັ້ງ ສັ່ງນຳອ້າຍເພິ່ນແລ້ວ ນຳຊ່າງ. ກໍຊ່ວຍເຫຼືອແຫຼະ ຄັນໄປຊື້ຢູ່ພຸ້ນກໍຖືກຢູ່ 80,000 ກີບເສັ້ນໜຶ່ງ. ແຕ່ວ່າເພິ່ນເອົາ 50 50 ເພິ່ນຊິ ໂອ້ ໂອເຄແລ້ວຊະ. ວ່າ ພີ່ນ້ອງ ວ່າໄປຊື້ຢູ່ພຸ້ນກໍງົບບໍ່ພໍ. ໂດຍ ໂດຍ ອັນບືນໃນມຸງໜ້ອຍເນາະ ໃຊ້ຂຶ້ນສັງກະສີເນາະ. ເຈົ້າ ເຈົ້າ. ເອີ ມື້ນີ້ລາວຕີແບບໄວ້ກ່ອນ ພີ່ນ້ອງ ມື້ອື່ນຈັ່ງໄດ້ ແລ້ວກໍເອົາກັນລົມເຂົ້າ ກັນລົມມັນທັນ. ອື່ນກັນລົມເຂົ້າແລ້ວກໍມຸງເລີຍ. ໂດຍ ໂດຍ ໄປຫາທີມງານນຳມາພີ້ກ່ອນ ນັ່ງໂຮມນຳກັນກ່ອນ ລົບກວນມາພີ້ນີ້ ຊິໄດ້ຖາມບ່າວນົງບ່າວຫຍັງນຳກັນເລັກນ້ອຍໜຶ່ງ ແລ້ວກໍຊິໄດ້ເດີນທາງຕໍ່ຈັກໜ້ອຍພີ່ນ້ອງເອີຍ. ຢືນຢູ່ຫັ້ນມັນແດດເດ້ເນາະ. ມີໄດ້ບໍ່? ເປື້ອນບໍ່? ບໍ່ເປື້ອນ ບໍ່ເປື້ອນ ມີແຕ່ ຈັບບໍ່? ບໍ່ ເຈົ້າຫັ້ນແຫຼະ ເຈົ້ານັ່ງນຳຂ້ອຍ ກໍຊິຖາມເພີ່ມເຕີມ ເພີ່ມເຕີມເນາະ. ເອີ ໂອ້ ນັ່ງເບິ່ງ ບໍ່ ບໍ່ໄດ້ແລ້ວ. ເຈົ້າ ເພິ່ນຊິກັນ ນ້ອງຢ່າເຂົ້າໃກ້. ອັນນີ້ໄມ້ແດ່ ໃຫ້ອານົງຢ່າເຂົ້າໃກ້ເພິ່ນວ່າ ຢ້ານເດ້. ອໍ ເຈົ້າ ເຮົາກໍຫ່ວງກັນຄືທຳມະດາພີ່ນ້ອງເນາະ. ເອີຍ ພີ່ນ້ອງ ຄືໄດ້ຍິນບ່າວອານົງວ່າເຈົ້າບໍ່ສະບາຍບໍ່? ເຈົ້າເປັນຫຍັງນີ້? ໂດຍ ບໍ່ສະບາຍ. ເປັນຫຍັງ? ເປັນກະເພາະ. ໂອ້ ກະເພາະລຳໄສ້ ແບບເຮົາໄປຖ່າຍແລ້ວກະແບບເລືອດ ເປັນເລືອດ. ຖ່າຍເປັນເລືອດເລີຍເຫລອ? ໂດຍ. ວ້າວ ກະວ່າຫັ້ນແຫຼະ ແຕ່ວ່າເບິ່ງກ່ອນ ເພິ່ນວ່າຄັນບໍ່ໄຄແນ່ ເຮົາກະຊິພາເພິ່ນໄປໂຮງໝໍໃຫຍ່ນະ ເມືອງ ຫາເມືອງເບິ່ງ. ອັນຕະລາຍເດ້ບ່ອນນີ້. ແມ່ນ. ລຳໄສ້ບາງ. ເຈົ້າກິນເຜັດບໍ່? ໂດຍ. ກິນສົ້ມໝາກມ່ວງເມື່ອວານ. ອັນຕະລາຍເດ້ນ້ອງເດີມເອີຍ ງົດເດ້ບັດນີ້ເດີ. ໂດຍ. ຂອງເຜັດ ຂອງລົດອາຫານລົດຈັດ. ໂອ້ຍ ລຳໄສ້ບາງ ລຳໄສ້ທະລຸເດ້ ເບິ່ງຊົງນີ້. ເຈັບບໍ່ຕອນນັ່ງຢູ່ຕອນນີ້? ເຈັບ ແຕ່ວ່າໄຄແນ່ແລ້ວ ຕອນເຊົ້າ ມື້ວານເຈັບແຮງ. ມື້ວານເຈັບແຮງ. ໂດຍ. ເຈັບແຕ່ວານນີ້ ແຕ່ວ່າບໍ່ບອກ ເພິ່ນບໍ່ກ້າບອກ ເນາະ. ມີຫຍັງກໍບອກກັນໄດ້ເຮີ້ຍ. ບໍ່ກ້າ ເພິ່ນວ່າ ຄືວ່າມັນຊິເຊົາ ເພິ່ນຄິດ. ອ້າວ ແມ່ນແນວອື່ນເດ້ ແມ່ນບໍ່ ບ່າວລີ? ເປັນເຈັບໆນີ້ ມັນບໍ່ແມ່ນວ່າ ຄືເຮົາ ອີຫຍັງເອີ້ນ ເຈັບມືແມ່ນບໍ່ ບາດມືບາດຕີນຫຍັງເຮົາເຫັນເນາະ. ມັນຢູ່ໃນທ້ອງ ເຮົາບໍ່ເຫັນເຮົາກໍບອກວ່າ ເຈັບນີ້ແຫຼະວ່າ. ຖ້າພໍເປັນໄປໄດ້ກໍພາໄປໂຮງໝໍ ມັນກໍທີແລກມັນກໍບໍ່ໜັກເດ້ ຖ້າເດິກໆຄືນມາເຈັບນີ້ໄດ້ບັດນີ້. ດຽວ ຄັນວ່າບໍ່ລືມ ມື້ອື່ນຊິຊື້ຢາດີກະເພາະມາໃຫ້. ເຈົ້າມີບໍ່ຢາດີກະເພາະ? ມີແລ້ວ. ແບບໃດ? ເປັນເມັດ. ໝໍ ເປັນເມັດນະ. ໂຮງໝໍໃຫ້. ຈະໄປ ມັນບໍ່ຄັກປານໃດ. ຕ້ອງເປັນນ້ຳ. ເປັນນ້ຳ ກໍມັນຟົດເລີຍນະ ກິນເລີຍ. ຄັນບ່າວຕຽງລາວມີ ລາວຕິດລົດລາວຕະຫຼອດຢູ່ນະ. ໂດຍ. ຢາອັນສະໝຸນໄພນ້ຳດຳນະ. ຢູ່ເຮືອນກໍມີ. ເກືອກ ເກືອກໂລດແຫຼະ ມັນເຢັນທ້ອງ. ເຫຼົ້າເບຍກິນບໍ່? ບໍ່. ເລື່ອງກະເພາະນີ້ບໍ່ກ່ຽວເດ້. ມັນເປັນກ່ຽວກັບອາຫານລົດຈັດ ກິນເຂົ້າບໍ່ຕົງເວລາເນາະ. ຄືບ່າວນ້ອຍກິນເຫຼົ້າກິນເບຍຍັງເປັນເດ້. ຄິດຫຼາຍ ບໍ່ໄດ້ຄິດຫຼາຍ ທີ່ຄິດຫຼາຍນີ້ກໍເປັນໄດ້ເດ້ກະເພາະ ຄຽດ ຄິດຫຼາຍ ຍັງຄິດຫຼາຍຢູ່ບໍ່ຄູ່ມື້ນີ້ກະ? ຕອນຍັງບໍ່ທັນໄດ້ພໍ້ກັນກັບທີມງານບ່າວຕຽງທອງ ຄິດຫຼາຍ ແຕ່ດຽວນີ້ບໍ່ຄິດຫຼາຍປານໃດ. ແຕ່ກີ້ ບໍ່ຕ້ອງຄິດນະ ດຽວນີ້ບໍ່ຕ້ອງຄິດແລ້ວ. ຈະດີໃຈແລ້ວຊ່ວງນີ້. ລາວເວົ້າພື້ນຍ້ອນຫຼັງໄປແຕ່ກີ້ນະຄິດ. ໂດຍ. ດຽວນີ້ນະບໍ່ໄດ້ຄິດ. ໂດຍ. ຄິດເລື່ອງຫຍັງດຽວນີ້? ຄິດເລື່ອງດີໃຈ. ເວົ້າມາຕົງໆເລີຍນະ ຄິດເລື່ອງຫຍັງ? ດີໃຈ. ດີໃຈ. ໂດຍ. ດີໃຈເລື່ອງຫຍັງກໍ ດີໃຈເລື່ອງຫຍັງແຫຼະ? ຕ້ອງເຈາະໄປອີກເດ້ນີ້. ດີໃຈເລື່ອງມີຜູ້ໃຫຍ່ໃຈບຸນ ແລະ ທີມງານມາຊ່ອຍ. ເບິດສ່ຳນັ້ນ. ແລະເລື່ອງຫຍັງອີກບັດນີ້? ເບິດລະ. ຫຼາຍເລື່ອງ ແຕ່ວ່າເວົ້າບໍ່ເປັນພາສາລາວ. ເອົາໂຕເປັນນະ ຄິດວ່າໂຕເປັນ ໂຕມັນເປັນໆແດ່ນະ. ແມ່ນໆ. ດີອົກດີໃຈ ເບິດ ທີ່ມີຄົນມາຊ່ອຍເຫຼືອ ພາອອກມາຈາກຄວາມທຸກຍາກລຳບາກ ເນາະ. ຕອນນັ້ນກໍເວົ້າແລ້ວ ເວົ້າແລ້ວ. ມີຫຍັງອີກ? ກໍດີໃຈ ດີໃຈ ເຂົ້າໃຈຢູ່. ຊິໃຫ້ມັນອອກມາໃຫ້ໄດ້ນະດຽວນີ້. ໂອ້ຍ ເຈັບເອີຍ. ສອດເຂົ້າ ສອດເຂົ້າ. ສອດເຂົ້າ ສອດເຂົ້ານະ. ຮູ້ຫຍັງກໍບອກ ບອກໃຫ້ລາວຟັງ ເວົ້າພໍໃຫ້ລາວດີໃຈແດ່. ຄິດຫຍັງ ຄິດຫຍັງນີ້ ລາວເຈາະໆຢູ່ເດ້. ແບບວ່າຄັນຄິດຮອດອ້າຍລີກໍບອກວ່າ ຄັນບອກຄິດຮອດອ້າຍກໍວ່າຄິດຮອດອ້າຍ. ແມ່ນ. ຫຼືຄິດຮອດບ່າວນົງກໍວ່າຄິດຮອດບ່າວນົງບໍ ຫຼືວ່າ ຄິດຮອດທີມງານເບິດທຸກຄົນ ຄິດຮອດອ້າຍຕຽງບໍ ຫຼືວ່າຈັ່ງໃດ? ຄິດຮອດນະ ບ່າວຕຽງທອງ. ຄິດຮອດໃຜແຮງກວ່າໝູ່? ຄິດຮອດ ຄິດຮອດກວ່າໝູ່ນະ ຕຽງທອງ. ແບບບໍ່ໄດ້ເຫັນໜ້າກັນດົນ ຄິດຮອດແຮງ. ມີອີກຜູ້ໜຶ່ງ ມີອີກ ອ້າຍເມກ. ອ້າຍເມກ ເອົາອີກແລ້ວ. ອ້າວ ອົກຫັກແລ້ວບັດນີ້ ຜູ້ບ່າວເດ້ຫາ ນ້ອງເມກເດ້ຫາ. ນ້ອງເມກນະຜູ້ບ່າວໄດ໋ຫາ. ແມ່ນ. ມີອີກ ມີ ອີກ ມີອີກບໍ່? ຜູ້ໜຶ່ງ. ລາວຄິດກ່ອນ ລາວຄິດກ່ອນ. ມີເດ້ ຍັງອີກຜູ້ໜຶ່ງ ລາວບໍ່ຈື່. ບ່າວຝາກບໍ່ແມ່ນແຫຼະ. ບ່າວລີນະ ບ່າວລີ ບ່າວລີ ບໍ່ກ່ຽວກັບຂ້ອຍ. ເບິດ ເບິດ ເບິດແລ້ວບໍ່? ເບິດແລ້ວບໍ່? ອ້າຍເຈັບ ອ້າຍເຈັບ ອ້າຍນະບ່າວ ຍັງ ຍັງ ບໍ່ ເມື່ອກີ້ນີ້ ເມື່ອກີ້ນີ້ ເວົ້າໃໝ່ດູຫາ ເວົ້າໃໝ່ ກິນຮອດໄປ. ເອີ ລາວກໍອາຍ ລາວກໍບໍ່ກ້າເວົ້າແຫຼະ ເວົ້າ ຄິດຮອດບ່າວຕຽງກວ່າໝູ່ ບໍ່ໄດ້ເຫັນແຕ່ເຫິງເລີຍເນາະ. ໂດຍ. ເອີຍ ພີ່ນ້ອງເອີຍ ອັນນັ້ນແຫຼະ ເຈົ້າກໍຫາຫືດຫາຢາມາໃຫ້ໄດ້. ບອກນ້ອງເພິ່ນຢູ່ ມີຫຍັງກໍຕິດຕໍ່ຫາໄດ້ນະ. ໃຫ້ນ້ອງເດັ່ນລາວຕິດຕໍ່ ກໍຢ່າງວ່າຢາກໄປໂຮງໝໍຫຍັງກໍບໍ່ຢາກລົບກວນທາງໂຮງວາຍນະ ເພາະວ່າຕອນໄປກໍເປັນໂຮງວາຍໄປສົ່ງນະ. ສົ່ງລາວນີ້. ແມ່ນ. ເອີ ຢາກໃຫ້ຕິດຕໍ່ທາງບ່າວເຈັບກໍໄດ້ ເພາະວ່າຄັນເງິນນີ້ສ່ຳ 100,000 200,000 ກໍຊິອອກໃຫ້ ສ່ຳມີກຳລັງຫັ້ນແຫຼະ ກວ່າຫັ້ນກໍບໍ່ຈັກຊິວ່າ. ໄປຫາໝໍເທື່ອໜຶ່ງມັນແພງບໍ່ຫາບ່າວເນາະ? ກໍບໍ່ໄດ້ແພງ. ແຕ່ຄັນວ່າສັກຢາກໍປະມານ 500,000. ແພງເນາະ 500,000 ແພງນະ 500,000 ປະມານນັ້ນແຫຼະ ສັກຢາ ສັກຢາ ມີຢາກິນ ອັນ 300,000 200,000 ເຮົາກໍໄປໄດ້ ຊິພານ້ອງເພິ່ນໄປຢູ່ ກໍບອກນ້ອງເພິ່ນຢູ່ ບອກ ຢ້ຳຢູ່. ຄັນວ່າເຊົາກໍພໍເສຍໄດ້ 4-500,000 ຄືບ່າວນົງກໍ ຄລີນິກບໍ່ 4-500,000 ນີ້. ບ່າວນົງກໍເພິ່ນພາບ່າວຕຽງໄປ ສັກກໍເຊົາ. ໄປບໍ່ລະ? ຊຸມອ້າຍຊິພາໄປ ຫຼືວ່າຈັ່ງໃດ? ຖ້າເບິ່ງກ່ອນ ຟັງເບິ່ງກ່ອນບໍ່? ໂດຍ. ຖ້າບໍ່ໄປແນ່ກໍໄປ. ບໍ່ ຕອນເຊົ້າກໍຊວນນ້ອງເພິ່ນໄປແລ້ວ ເພິ່ນວ່ານີ້ ຟັງເບິ່ງ. ເຫັນວ່າກໍຕອນອ້າຍຢູ່ນີ້ ອ້າຍຊິພາໄປ ຄັນວ່າຢາກໄປກໍຍັງບໍ່ທັນຢາກໄປບໍ່? ຍັງ ມັນຍັງໄດ້ເປັນຈັ່ງໃດດຽວນີ້ ຍັງໄດ້ ເບິ່ງອາການກ່ອນບໍ່? ໄຄແນ່ແລ້ວ. ວ່າໄຄແລ້ວກໍໂອເຄ ແຕ່ຕອນອ້າຍຢູ່ນີ້ ອ້າຍຊິ ເຂັມບໍ່? ແລ່ນໄປຄາວດຽວ ຊວາດຄາວດຽວ. ຢ້ານເຂັມບໍ່ຈ໊ະ? ຢ້ານເຂັມສີດຢາບໍ່? ບໍ່ ແຮງຕອນຢູ່ທ້ອງວາຍແຮງຫຼາຍເທື່ອແລ້ວເຂົາສັກ. ຖືກແທງຫຼາຍເທື່ອແລ້ວ. ໂດຍ. ເອີ ຫົວຫຍັງນະ? ຂ້ອຍເອງນີ້ຜູ້ໜຶ່ງນີ້ຢ້ານເຂັມໄດ້ບໍ່ ເຈັບເອີຍ. ແມ່ນ. ບໍ່ໄດ້ເລີຍ. ເຮົາກໍຢ້ານແຮງ. ເປັນໄຂ້ຕ້ອງອົດເອົານີ້ ບ່າວນົງນີ້ເວົ້າຢູ່ເລີຍ ມາຫາລາວຍາມໃດເປັນໄຂ້ຍາມນັ້ນ ລາວໄປສີດຢາ ສີດຢາ ບໍ່ ບໍ່ ຍອມ ຍອມ ຢ້ານ ກິນຢານີ້ຊ່ຳໃດກໍໄດ້ ຈັກເມັດກໍໄດ້. ຕອນທຳອິດແພດມາສັກ. ໂອ້ ໄປ ແພດມາ ຢ້ານແຮງຈົນເວົ້າຄືຄົນເມົາເລີຍ ຄວາມຢ້ານ. ບັດດຽວນີ້ບໍ່ຢ້ານແລ້ວ ເພາະວ່າຊິນແລ້ວ. ຊິນແລ້ວ. ໂດຍ ກັບການສັກຢາ. ນ້ອງເພິ່ນກໍບໍ່ສະບາຍຕະຫຼອດເລີຍ. ຖືກສັກເລື້ອຍແຫຼະ. ບໍ່ຢ້ານ. ໂອເຄ ເອົາ ມາຖາມເລື່ອງການເລື່ອງງານໜ້ອຍໜຶ່ງບັດນີ້ ບັດນີ້ແຫຼະ ເຮົາຊິແນວໃດຕໍ່ ມີເງິນທອງເຈົ້າຍັງເຫຼືອຊ່ຳໃດບັດນີ້ ຊ່ອຍນ້ອງເດີມ? ເງິນນີ້ກໍຍັງວ່າ 2 ລ້ານນີ້ແຫຼະ ເພາະວ່າເຮົາກໍສັ່ງໄມ້ເດ້ ເບົາລີເນາະ ໄມ້ກໍໄມ້ນີ້ແຫຼະ ໄມ້ລູກຕັ້ງນີ້ກໍສັ່ງໄປແລ້ວ 40 ໂຕ. ອັນໂຕເຈົ້າເວົ້າເຫຼືອຢູ່ 9 ລ້ານປາຍຕອນນັ້ນບໍ່? ໂດຍ. ຕອນນັ້ນຄຸຍກັນຕອນລົງມາ ລາວວ່າລາວເຫຼືອຢູ່ 9 ລ້ານປາຍ. ໂດຍ. ແລ້ວບັດນີ້ເຈົ້າກໍເອົາເງິນໃນສ່ວນນັ້ນຫັ້ນແບ່ງຊື້ແນວຢູ່ແນວກິນນຳແດ່ ແລ້ວກໍແບ່ງຊື້ໄມ້ບັດນີ້. ແມ່ນ. ຊື້ໄມ້ນ້ອງເດີມມັນຍັງບໍ່ພໍເດ້ ພີ່ນ້ອງເອີຍ ຍັງເຫຼືອຢູ່ຊະ 2 ລ້ານບັດນີ້. ຍັງເຫຼືອ 2 ລ້ານ. ຈ່າຍໄປແລ້ວບໍ່ຄ່າໄມ້ຫັ້ນ? ຍັງ ຍັງເຫຼືອ 4 ລ້ານ ແຕ່ວ່າມາໃໝ່ແລ້ວເຮົາຊິຈ່າຍເລີຍ. ອໍ ເຈົ້າຫັກອອກແລ້ວ ເພິ່ນຈົດໄປວ່າປະມານ 4 ລ້ານ. ໂດຍ. ແຕ່ວ່າເງິນ 4 ລ້ານ ແຕ່ວ່າຫັກອອກໄປຍັງເຫຼືອແຕ່ 2 ລ້ານນີ້ນະ ຂໍຈ່າຍເຂົາ 2 ລ້ານ. ໂອເຄ ໂອເຄ ພີ່ນ້ອງເອີຍ ບັດນີ້ແລ້ວກໍເຮົາຍັງໂຕນີ້ແຫຼະບັດນີ້ ໄມ້ແປ້ນອັນນີ້ບັດນີ້ບໍ່? ຍັງໄມ້ເຊີລ່ານີ້ແຫຼະ. ໄມ້ແປ້ນຝານີ້ເດ້ ໄມ້ເຊີລ່ານີ້ເດ້ ບັດນີ້ບໍ່ພໍເດ້. ວົງກົບ ວົງກົບອີກຫາ. ປະຕູ ປະຕູນີ້ແຫຼະ. ຍັງເດີນ ຍັງເດີນ. ກໍບໍ່ ກໍຊິໄດ້ແຈ້ງໃຫ້ FC ເພິ່ນຮູ້ ຜູ້ໃຫຍ່ເພິ່ນຮູ້ຫັ້ນນະ ໂດຍ ວ່າມັນຂາດຫຍັງແດ່ ພີ່ນ້ອງ. ຫຼັກໆກໍຍັງຂາດໄມ້ເຊີລ່າ ໄມ້ແປ້ນຝານີ້ ຕໍ່ມາກໍເປັນວົງກົບເດ້ນີ້ເນາະ ວົງກົບບານປະຕູ. ແມ່ນ. ໄດ້ລູກພວກລູກກອກລູກກອນມັນຫັ້ນອີກເດ້ ຫຼາຍເຕີບເດ້ພີ່ນ້ອງເອີຍເນາະ. ແຕ່ໄມ້ແປ້ນ ໄມ້ແປ້ນປູໄມ້ຫຍັງນີ້ຄົບເບິດແລ້ວບໍ່? ເພິ່ນໄລ່ຄົບເບິດແລ້ວບໍ່? ບໍ່ຄົບ ກໍປະມານສາມແຜ່ນກະບໍ່ຍາກ ປະມານນັ້ນ. ຖ້າວ່າບໍ່ມີງົບເຮົາກໍບໍ່ໂນ້ນຊ່ອຍອອກສາມແຜ່ນນະ. ເພາະວ່າຄັນເພິ່ນປູແລ້ວກໍເທີນເດ້ບັດນີ້ ອັນນີ້ບໍ່ມີງົບ ງົບໝົດແລ້ວ ເຮົາກໍເທີນໃຫ້. ບັດນີ້ແຫຼະ ຄັນວ່າ 2 ລ້ານແຫຼະ ນຳເຈົ້າແຫຼະ ເຈົ້າຊິໄປຊື້ຫຍັງຕໍ່ 2 ລ້ານ? 2 ລ້ານນີ້ວ່າຊິຊື້ວົງປະຕູ ວົງຢ້ຽມນີ້ແຫຼະ ມັນຄົບຫັ້ນແຫຼະເນາະ ຄົບນີ້ ຕ້ອງໃຊ້ຈັກ ແຕ່ຕ້ອງໄປຖາມລາຄາກ່ອນ ບໍ່ດີຖາມກ່ອນວ່າລາຄາສ່ຳໃດສ່ຳໃດນະ ຊິໄດ້ຈັກປ່ອງ ເພາະວ່າມີຫ້າປ່ອງບັດນີ້. ແຕ່ວ່າເພິ່ນຊິຕີແບບນີ້ຕ້ອງໃສ່ວົງກົບກ່ອນເດ້ນີ້. ແມ່ນ ເພາະວ່າຄັນເພິ່ນໄດ້ກົບລູກຕ່າງລູກຫຍັງແລ້ວ ເຮົາກໍຕ້ອງໄປເອົາວົງກົບມາ. ວົງກົບຊິໃສ່ຈັກວົງອີກບັດນີ້? ຫ້າວົງ. ໄລ່ເບິ່ງແລ້ວບໍ່? ນີ້ ໂດຍ ປະຕູນີ້ສອງ ວົງຢ້ຽມນີ້ສາມ ຖືກແລ້ວ ໜຶ່ງ ສອງ ແມ່ນ ແມ່ນ ເອົາຊ່ຳສາມເດ້ພໍດີ. ວົງຢ້ຽມສາມບໍ່? ໂດຍ. ມັນບໍ່ສາມໄດ້ບ່າວນຸ່ງ ສີ່ ສີ່ກໍໄດ້. ເພາະວ່າກັ້ນສອງຫ້ອງເດ້. ໂອ້ ກັ້ນສອງຫ້ອງເດ້. ເອົາສີ່ ຫ້ອງນ້ອງເດີມກັບຫ້ອງນ້ອງເດັ່ນເດ້. ໂດຍ. ຄົນລະຫ້ອງ ກັ້ນເຄິ່ງ. ສະແດງວ່າຫ້ອງໜຶ່ງກໍ ອັນປະຕູທາງເຂົ້າສອງປະຕູຫັ້ນ ສອງ ເອົາເປັນສາມເລີຍ. ບໍ່ ສອງວົງ. ເອົາສອງວົງ ປະຕູເຂົ້າສາມ. ປະຕູເຂົ້າ ບໍ່ ປະຕູເຂົ້າຢ່າງລະຫ້ອງເດ້. ແມ່ນ ຢ່າງນັ້ນ ຫ້ອງ ສອງວົງ ຄົນລະຫ້ອງ. ໂອ້ ແຕ່ເວົ້າເຖິງປະຕູປ່ອງຢ້ຽມນີ້ນະ ປ່ອງຢ້ຽມນີ້ ນີ້ ຢູ່ນີ້ຄູ່ໜຶ່ງ ຄັນວ່າຊິໃຊ້ຄູ່ນີ້ ຢູ່ຫັ້ນຄູ່ໜຶ່ງ ຟາກພຸ້ນຄູ່ໜຶ່ງ ຟາກພີ້ຄູ່ໜຶ່ງ ສີ່. ເບິ່ງນັ້ນຊິໃສ່ບໍ່? ກໍແລ້ວແຕ່ ແຕ່ວ່າມັນກໍຕ້ອງໃສ່ບໍ່? ເພາະຕາມແບບມັນຄືວ່າຊິແປະນັ້ນບໍ່ໄດ້ແອ້ມບໍ່? ໄດ້ແອ້ມບໍ່? ເດ້ນີ້ ມີຫຼາຍແບບຢູ່ ແຕ່ແລ້ວແຕ່ເຮົາ ເວົ້າພື້ນວ່າຄັນວ່າຊິໃສ່ຫັ້ນນະ ກໍວ່າເຮົາຊິເຮັດຕາມງົບເຮົາກໍໄດ້ ບໍ່ມີບັນຫານີ້ເດ້. ຄືນີ້ກໍເຫັນ ເຂົາເຈົ້າໃສ່ເບິດທຸກດ້ານໄດ້ຢູ່ ແຕ່ຂ້ອຍໃສ່ຢູ່ ແຕ່ວ່າເວົ້າພື້ນວ່າຄັນໃຫ້ຄືແບບ ໂອ້ ມັນ ຢ່າງລະຄູ່ ຢ່າງລະຄູ່ໂລດໄດ໋. ມີນອກຊານ ຕົວນີ້ຄິດວ່າຄັນບໍ່ມີນອກຊານກໍມີປະຕູເຂົ້າໃນບ້ານ ແລ້ວກໍມີປະຕູເຂົ້າໃນຫ້ອງ ສອງຫ້ອງ. ບໍ່ ເປັນໜ້າບ້ານເລີຍເດ້ຕົວນັ້ນ. ບໍ່ ໂດຍ. ທາງໜ້ານີ້ ທາງຫຼັງນີ້ບໍ່ມີ ບໍ່ໄດ້ມີບໍ່? ເອົາປະຕູນີ້ອັນໜຶ່ງ. ໂດຍ ພຸ້ນ ພຸ້ນໜຶ່ງ ພຸ້ນອັນໜຶ່ງ ແຕ່ວ່າທາງຫຼັງນີ້ບໍ່ມີບໍ່? ບໍ່ໄດ້ໃສ່ທາງຫຼັງບໍ່? ບໍ່ໃສ່ ເບິ່ງ ບໍ່ໃສ່ບໍ່? ມີແຕ່ປ່ອງຢ້ຽມເນາະ ໜຶ່ງ ສອງ ປ່ອງຢ້ຽມ ໜຶ່ງ ສອງ ຫຼືວ່າໃສ່ຢ່າງລະຫ້ອງກໍໄດ້ບໍ່? ສີ່ ກໍໄດ້ຄືກັນ ຢ່າງລະຫ້ອງກໍໄດ້. ມີແຕ່ທາງ ໃສ່ສະເພາະຂ້າງນີ້ບໍ່ ກັບຂ້າງນັ້ນ? ຂ້າງຫຼັງບໍ່? ແຕ່ວ່າເຮົາອັນຊິຄັນວ່າ ຖ້າຂ້ອຍ ເບື້ອງນີ້ຫ້ອງ ເບື້ອງລະສອງອັນເນາະ ວົງເນາະ. ແມ່ນ. ມັນຈັ່ງງາມແມ່ນບໍ່? ແລ້ວກໍເປີດມັນບໍ່ຮ້ອນ. ແມ່ນ ເປີດເອົາອາກາດໜ້າຕ່າງເຂົ້າຫັ້ນນະ ມັນກໍໄດ້. ອັນນັ້ນນະ ໃສ່ສອງ ເຫຼືອເປັນສີ່ ປ່ອງຢ້ຽມນີ້ສີ່ ວົງປ່ອງຢ້ຽມ. ສີ່ຄູ່ໄດ໋. ສີ່ອັນ ແຕ່ວ່າຄູ່ມັນກໍມີຢູ່ແລ້ວ ເບື້ອງລະມັນມີສອງອັນນີ້ເດ້. ແມ່ນໆ ກໍນັ້ນແຫຼະ ສີ່ຄູ່. ອັນນີ້ນະ ເບິ່ງລູກມາ ເບິ່ງມາເວົ້ານຳກັນພີ້ມາ ນີ້ ອັນເຮົາຫັນໜ້າໄປພີ້ແມ່ນບໍ່? ໂດຍ ເຮືອນນ້ອງເດີມນະ. ອັນນີ້ເພິ່ນກັ້ນສອງຫ້ອງແມ່ນບໍ່? ເຮົາຫັນໜ້າອອກພຸ້ນເດ້. ຕົວນັ້ນຕ້ອງກັ້ນນີ້ເລີຍ. ແມ່ນ ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໜຶ່ງ. ໂດຍ. ແລ້ວເຮົາຕ້ອງໃສ່ປ່ອງຢ້ຽມຢູ່ນີ້ອັນໜຶ່ງ. ໂດຍ. ຢູ່ນີ້ອັນໜຶ່ງ. ໂດຍ. ຄັນວ່າຊິໃສ່ຂ້າງອີກກະຂ້າງພີ້ເດ້. ຕ້ອງໄດ້ໃສ່ເນາະ. ໃສ່ອີກ ພີ້ອັນໜຶ່ງ ຂ້າງພຸ້ນອີກອັນໜຶ່ງຫັ້ນນະ. ແມ່ນ. ຫຼືວ່າຊິໃສ່ແຕ່ທາງຫຼັງກໍໄດ້ ແລ້ວແຕ່. ເລື່ອງນີ້ມັນຢາກພະໄດ໋ເນາະ. ຝົນພະບໍ່? ມັນໂດນເດ້ ສູງເດ້. ກໍແລ້ວແຕ່ ຫຼືວ່າຊິໃສ່ສະເພາະແຕ່ທາງຫຼັງສອງອັນກໍໄດ້ ສອງຄູ່ກໍໄດ້. ຕ້ອງຖາມ FC ເພິ່ນເບິ່ງ. ບໍ່ ກໍກັບຖາມເຈົ້າໂຕນຳ. ໃສ່ມັກແບບໃດ? ນີ້ນະ ບານປະຕູນີ້ນະ ນີ້ນະ. ແບບໃດກໍໄດ້. ໂດຍ. ແບບໃດກໍໄດ້. ຄັນວ່າບາງທີເຮົາຢາກເປີດຮັບອາກາດຝັ່ງພຸ້ນຝັ່ງພີ້ເດ້. ແມ່ນ ເບິ່ງນີ້ອັນໜຶ່ງ ອັນນີ້ອັນໜຶ່ງ ອັນໜຶ່ງ ສີ່ອັນນະ ສະເພາະຕົວນ້ອຍນະ ສີ່ຄູ່. ມັນວົງໜຶ່ງມັນມີເປັນຄູ່ ເອົາໂຕບານຄູ່ຫັ້ນ. ໂດຍ. ແລ້ວກະອັນປະຕູທາງເຂົ້າຫັ້ນຢ່າງລະອັນ ຄົນລະຫ້ອງ ມັນມີຢູ່ແລ້ວ ຕ້ອງມີຢູ່ແລ້ວນະ. ສີ່ເປັນຫ້າ ຫົກ ເປັນຫົກອັນ. ແບບຊັ້ນແຫຼະຈັ່ງງາມໄດ໋. ແມ່ນ. ແຕ່ວ່າເງິນເຮົາພໍບໍ່ພໍກໍເບິ່ງຕົວຈິງກ່ອນ ເພາະວ່າງົບເຮົາມັນກະວ່າມັນຈຳກັດ ກໍເອົາສະເພາະຕົວທາງຫຼັງນີ້ກໍໄດ້. ແຕ່ເບິ່ງຊື່ນີ້ກໍ ໂອ້ຍ ນີ້ລະ 500,000. ຄັນຕົວນ້ອຍກໍບໍ່ຮອດດອກ ແຕ່ຕົວໃຫຍ່ນະຊິຮອດຢູ່. ຈະໄດ້ຢູ່ພີ້ ກໍບໍ່ຈັກໄດ້ຢູ່ພີ້ ກໍໄປຖາມເບິ່ງຕົວຈິງນຳກັນຢູ່ຫັ້ນ. ຕອນແລກເນາະ ຄັນວ່າມີມື້ແລ້ວມີເວລາ ຫຼືວ່າມື້ອື່ນກໍໄດ້ ໄປຖາມເບິ່ງ. ຕອນເຊົ້າ ດຽວພາໄປເບິ່ງ ເຮົາໄປຖາມເບິ່ງຕອນເຊົ້າກ່ອນ. ແມ່ນ ປະຕູວົງນີ້ແຫຼະ ວົງປະຕູຮ້ອຍນີ້ ປະຕູແມັດນີ້. ປະຕູນີ້ຈະເອົາປະຕູນ້ອຍບໍ່ ຫຼືປະຕູແບບສອງປີກຂ້າງ? ປະຕູເຂົ້າເຮືອນລາວນີ້ບໍ່? ປະຕູນ້ອຍນີ້ເອົາເຂົ້າ ບັດສົມມຸດມີຕູ້ມີຫຍັງເອົາເຂົ້າບໍ່ໄດ້. ກໍແມ່ນ. ເອີ ປະຕູຂ້າງນີ້ກະແພງເດ້ ດັບລ້ານເດ້. ປະຕູເປີດສອງອັນບໍ່? ໂດຍ. ມັນກໍຊິບໍ່ໃຫຍ່ໂພດບໍ່? ໃຫຍ່ແນ່. ຫຼືວ່າເອົາປະຕູວົງດຽວ ແຕ່ວ່າເອົາໃຫຍ່ໆແນ່ບໍ່? ບໍ່ ເປີດອີກ ຄືກັນ ວົງໃຫຍ່ເປີດມາຢູ່ ກະວົງ ແຕ່ວ່າໂຕນີ້ກໍເປີດ ກໍແມ່ນ ຄືຫຍັງ ຄືປ່ອງຢ້ຽມນີ້ ແຕ່ວ່າມັນມາຈອດກັນນີ້. ຄັນວ່າຊິເອົາປະຕູດຽວບານດຽວພັດ ກໍແມ່ນຄວາມເຈົ້າຢູ່ ມັນຊິຕູ້ເສື້ອຜ້າ ແມ່ນ ຊິເຂົ້າຍາກ. ມີເງິນຫັ້ນນະ ສົມມຸດເຮົາມີເງິນ ສົມມຸດເຮົາເກັບເດ້ ມັນກະ ເພິ່ນກໍຢາກໄວ້ແຫຼະເຄື່ອງຂອງ. ບໍ່ ຕູ້ເສື້ອຜ້າເຮົາສ່ຽນ ເຮົາເອົາທາງຂ້າງເຂົ້າໄດ້. ປະຕູຫ້ອງນອນຂ້ອຍປະຕູດຽວໃດ໋ ປະຕູດຽວ ຄືເຮືອນຂ້ອຍນະ. ເສື້ອກວ້າງກໍແມັດ 7 ແຫຼະເນາະ. ແມ່ນ ເຮົາເອົາໂຕ ກວ້າງແມັດ 20 ໂຕກວ້າງໆແດ່ ຈັກໜ້ອຍເຮົາເອົາທາງຂ້າງເຂົ້າ. ໂດຍ ສູງແມັດ 8 ເດ້ ແມັດ 8 ຫຼືແມັດ 9 ໄດ້ຢູ່. ຄືຫ້ອງນອນເຈົ້ານີ້ແຫຼະ ແມ່ນບໍ່? ເຈົ້າກໍປະຕູດຽວແມ່ນບໍ່? ບໍ່ ເອີ ດຽວ ອັນດຽວຫາ ອັນດຽວ. ຄັນຊິໃຫຍ່ຫຼາຍ ມັນເຮືອນເຮົານີ້ນ້ອຍເດ້ ແຮງປະຕູເຕັມປະຕູເບິດເລີຍໃດ໋. ອັນດຽວຖືກແລ້ວ. ບັດເຮົາຊິຊື້ຕູ້ເສື້ອຜ້າ ເຮົາກໍແທກເອົາ ໃຫ້ມັນພໍດີກັບປະຕູເຮົາຫັ້ນແຫຼ້ວ. ເອົາປະມານແມັດ 8 ແມັດ 9 ພໍດີງາມຫັ້ນແຫຼະ. ມັນ ເຮືອນເຮົາມັນກໍບໍ່ໄດ້ໃຫຍ່ເດ້. ຄັນຊິເຮັດບານຄູ່ນີ້ບໍ່ເວີກຕິ. ນ້ອງເດີມລາວກໍຊິບໍ່ຈັກດອກ ແຕ່ເຮົາຈັດການໃຫ້ລາວ. ຈັກຢູ່ລະຫວາ ບານຄູ່ບໍ່ຄູ່? ຈັກແຕ່ເນື້ອຄູ່ບໍ່? ກໍລອງຖາມເບິ່ງ. ເອີ ແລ້ວຈັ່ງວ່າກັນ. ໄປນັ້ນແຫຼະ ໄປແລ້ວຈັ່ງວ່າກັນ. ອ້າຍໄປສົ່ງຫວາຍກ່ອນເນາະ ມີວຽກຢູ່ພຸ້ນແດ່ເດີນ້ອງເດີ. ແລ້ວກໍຈັ່ງວ່າພັກຜ່ອນນຳແດ່. ໂດຍ ບໍ່ຕ້ອງຄິດຫຍັງຫຼາຍເດີ. ໂດຍ. ເອີ ໄປ ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ຂອບໃຈ ຂອບໃຈ ແລ້ວຈັ່ງວ່າກັນ. ໄປ ບໍ່ເຈັບ ໄປ. ຂອບໃຈ ຂອບໃຈ. ໂທດເດີ ໂທດເດີ. ໄປ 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 ເອົາ. ໂຍນໃຫ້ເດີ ອ້າຍເພິ່ນ ນ້ຳດື່ມ. ໄດ້ແລ້ວຕິ? ພະລັງ ເຕີມພະລັງ. ເອີ ດຽວເພິ່ນລົງມາກິນເອງດອກ. ຈັດການໂລດເດີນ້ອງ ກິນໂລດເດີ. ຮຽບຮ້ອຍເດີ. ຄົນລະຂວດກິນໂລດ. ໄປກ່ອນ. ໄປກ່ອນເດີ ດຽວຈະເຂົ້າມາໃໝ່. ດຽວຕອນແລງຈະເຂົ້າມາ. ໄປ ພີ່ນ້ອງ ມີແຕ່ປະມານນີ້ ເລື່ອງນ້ອງເດີມເຮົາກະງົບຂາດ ງົບຍັງຂາດຄ່ອນຂ້າງຫຼາຍເຕີບຢູ່ເດ້. ຂາດໄມ້ໂຊລາ ຂາດບານປະຕູ ວົງກອບວົງກົບຫັ້ນແຫຼະເນາະ. ເອີ ໄປແລ້ວຈັ່ງວ່າກັນ ຢູ່ດີມີແຮງທີມງານເຮົາ. ໂຊກໝານ ໂຊກໝານ ລ່ຳລວຍ. ບາຍບາຍ ບາຍບາຍພີ່ນ້ອງ ເດີໆ.